ສະບາຍດີ, ມື້ນີ້ພວກເຮົາຊິມາຮຽນຮູ້ກ່ຽວກັບການເບິ່ງ Windows JFrame ໂຕນີ້ໃນເວລາຣັນ ວ່າໃຫ້ມັນເປັນໃນລັກສະນະແບບໃດເນາະ. ອາຈານໄດ້ປ່ຽນປຸ່ມໂຕນີ້ເນາະ ເທິງ foreground ແລະ background ເນາະ, ເຊິ່ງຢູ່ໃນ properties ຂອງມັນ ຖ້າວ່າເຮົາຈະເຫັນ ເຮົາຄລິກໃສ່ປຸ່ມນີ້ ເຮົາເຫັນ background ນັ້ນໝາຍເຖິງສີພື້ນເນາະ, ສ່ວນ foreground ໝາຍເຖິງສີຕົວໜັງສືເນາະ. ໃຫ້ພວກເຮົາລອງປ່ຽນເບິ່ງກໍແລ້ວກັນເນາະ. ເພື່ອລາຍລະອຽດ ອາຈານຊິລອງປ່ຽນຈັ່ງຊີ້ເນາະ. ຕົວຢ່າງ ເຮົາຄລິກໃສ່ຕົວນີ້ ເຮົາຢາກມາປ່ຽນສີຕົວໜັງສືຈັ່ງຊີ້ ເຮົາກໍມາປ່ຽນເຂົ້າມາຫາບ່ອນນີ້ເນາະ properties ນີ້ ແລ້ວກໍ foreground ນີ້ ແລ້ວກໍມາປ່ຽນມາເປັນສີຕ່າງໆທີ່ເຮົາຕ້ອງການຢາກໃຫ້ມັນໄດ້ເນາະ. ຕົວຢ່າງ ປ່ຽນມາເປັນສີນີ້ເນາະ ຄັນມັກເນາະ, ຕົວຢ່າງຊິກໍໄດ້ສີແບບນີ້ເປັນຕົ້ນເນາະ. ໂອເຄ ໃຫ້ພວກເຮົາທົດລອງເບິ່ງເນາະ ວ່າມັກສີໃດກໍປ່ຽນເອົາເນາະ. ໂອເຄ ແຕ່ໃນກໍລະນີນີ້ອາຈານຊິມາໃຫ້ຮຽນຮູ້ກ່ຽວກັບເບິ່ງການເຊັດໜ້າຕາໂຕນີ້ໃນເວລາຣັນ ມັນເປັນໜ້າຕາແບບ ຕົວຢ່າງເຮົາຈະເຫັນໃນເວລາທີ່ເຮົາຣັນນີ້ ໂຕນີ້ເຮົາຈະເບິ່ງ ເວລາເຮົາສ້າງແລ້ວ ເຮົາສາມາດ preview ເບິ່ງໄດ້ເນາະ preview design ເນາະ. ເຮົາກໍຈະເຫັນໂຕນີ້ຄຳວ່າ Metal ຊີ້ ຈະເປັນໜ້າຕາແບບນີ້ເນາະ ຕົວຢ່າງຊີ້ເນາະ. ຫຼືວ່າຖ້າວ່າເຮົາຢາກ preview ໃຫ້ມັນເປັນລັກສະນະຄ້າຍໆເປັນ CDE motif ຈັ່ງຊີ້ ກໍຈະເປັນລັກສະນະແບບນີ້ເປັນຕົ້ນເນາະ. ຫຼືວ່າເຮົາຢາກຣັນໃຫ້ເປັນລັກສະນະ preview ເນາະ ເປັນ Windows ກໍເປັນແບບນີ້ເນາະ. ໂອເຄ ທັງໝົດນີ້ເຮົາຊິປ່ຽນໄດ້ຢູ່ໃສເນາະ ອາຈານຊິມາແນະນຳໃນມື້ນີ້ເນາະ. ເຮົາເຂົ້າໄປຫາ source ເນາະ, ເຮົາຢູ່ໃນໜ້າຕາຕົວນີ້ ເຮົາເຂົ້າໄປຫາຄຳວ່າ source ເລື່ອນລົງມາຮອດລຸ່ມໆ ອີກແລ້ວເນາະ, ເລື່ອນລົງມາຮອດລຸ່ມໆສຸດໆເນາະ, ເຮົາຈະເຫັນວ່າ look and feel ເນາະ, look and feel setting code com optional ເນາະ. ໃນທີ່ນີ້ເຮົາກໍເຫັນເຄື່ອງໝາຍບວກຢູ່ນີ້, ເຮົາຄລິກໃສ່ໝາຍບວກຢູ່ນີ້ ເຮົາຈະເຫັນບັນດາໂຄດຕ່າງໆທີ່ຂຽນຢູ່ໃນນີ້ເນາະ. ໂອເຄ ຕົວອື່ນບໍ່ຈຳເປັນຕ້ອງປ່ຽນຫຼາຍເນາະ, ໃນລັກສະນະໃນປົກກະຕິມັນຂຽນວ່າ Nimbus ຢູ່ໃນທີ່ນີ້ເນາະ. ຕົວຢ່າງເຮົາປ່ຽນມາເປັນ ເຮົາຢາກໃຫ້ເບິ່ງໃຫ້ເປັນລັກສະນະ Windows ເຮົາກໍມາປ່ຽນຢູ່ Windows ທີ່ນີ້ກໍ save ເນາະ, ແລ້ວກໍລອງມາຣັນເບິ່ງເນາະ, ຣັນເບິ່ງເນາະ. ໂອເຄ ໜ້າຕາກໍຊິໄດ້ເປັນແບບນີ້ເນາະ, ລັກສະນະຂອງ Windows ເນາະ. ຫຼືວ່າເຮົາຢາກເຊັດໃຫ້ເປັນຂອງອີ່ຫຍັງລະ ຢູ່ໃນນີ້ ໃນນີ້ ໂຊໃນຫ້າຢ່າງນີ້ເນາະ, ຕົວຢ່າງວ່າເປັນ Metal ເນາະ Metal. ໂອເຄ Metal ນີ້ເຮົາກໍມາປ່ຽນເບິ່ງໂຄດຂອງມັນນີ້ ຂຽນໃສ່ຕົວນີ້ເນາະ Metal. ໂອເຄ save ເນາະ, ແລ້ວກໍລອງມາຣັນເບິ່ງກໍແລ້ວກັນເນາະ, ຣັນຕົວນີ້ກໍໄດ້ເນາະ, ຄລິກ ກົດເມົາສ໌ຂ້າງຂວາແລ້ວກໍ run file. ໂອເຄ Metal ເຮົາຊິໄດ້ໜ້າຕາເປັນໃນລັກສະນະແບບນີ້ເນາະ. ໂອເຄ ຫວັງວ່າຊິປ່ຽນໄດ້ເນາະ, ເຮົາໄດ້ປ່ຽນ ຫາກແຕ່ວ່າຊິປ່ຽນຫຼາຍໄດ້ເນາະ, ຕ້ອງປ່ຽນຢູ່ໃນທີ່ມັນໃຫ້ຢູ່ນີ້ເນາະ, ທີ່ມັນໃຫ້ຢູ່ນີ້ preview ໄດ້ກໍຫາ design ຕາມນີ້ເນາະ, ຕາມນີ້ເນາະ. ໂອເຄ ຈະປ່ຽນເປັນ Windows Classic ກໍໃນລັກສະນະແບບນີ້, ຕົວຢ່າງ Windows Classic ເຮັດແນວໃດ? ເຂົ້າໄປຫາ source ຄືນເນາະ, ຂຽນວ່າ Windows Classic ເນາະ, ຂຽນໃຫ້ມັນຊື່ຖືກກັບຊື່ດຽວກັບຢູ່ໃນນີ້ເນາະ. Preview Windows Classic ເນາະ, ຕົວນ້ອຍຕົວໃຫຍ່ເນາະ ຫາຍາກເນາະ. ໂອເຄ Windows Classic. ໂອເຄ ຫຼັງຈາກນັ້ນມາຣັນເບິ່ງ. Come on ນີ້ຈະເປັນລັກສະນະແບບນີ້ເນາະ. ໂອເຄ ອ້າວ ຄິດວ່າຕົວໃດມັນງາມກໍເຮັດເອົາເນາະ. Take care.